ສາມມື້ນີ້ແຫຼະ. ອີກສາມມື້ເນາະ. ແລະ ດ້ວຍຖາມວ່າແລ້ວທາງນັ້ນແຫຼະ ພໍ່ນີ້ຊິມາຕໍ່ພີ້ເລີຍບໍ່ ຫຼືວ່າພໍ່ຊິພັກຜ່ອນ ຫຼືວ່າແນວໃດ? ກໍມີງານແຫຼະ ຕໍ່ເລີຍ. ແລ້ວລູກໃຫ້ໄປເບິ່ງໜ້າງານເຮືອນຂອງນ້ອງນ້ຳເພິ່ນ. ກໍທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຊິເປັນທັງຝັ່ງໄທຝັ່ງລາວ ຫຼືຕ່າງປະເທດ ທ່ານກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະ. ອັນນີ້ພີ່ນ້ອງ ຫຼັງຈາກທີ່ອອກຈາກເຮືອນ ທາງເຮືອນຂອງນ້ອງນ້ຳເນາະ ແວະເຂົ້າມາທາງນີ້ພີ່ນ້ອງ ຜ່ານເຫຼືອມເມົາໆ ຮອດ ແວະມາຫາທາງຕູ້ອາເລຍຄືເກົ່າເນາະ ວ່າຕູ້ 7 ປີເນາະ ພີ່ນ້ອງເອີຍ. ວ່າເພິ່ນໄປໃສ ເຫັນຖືກັບຖືຫຍັງເນາະ ໄປໃສເຫັນບໍ່ ກັບໜູເນາະ ພີ່ນ້ອງ. ເພາະລາວບໍ່ຄ່ອຍຢູ່ເຮືອນ ລາວມັກໄປຕະຫຼອດເດ້ ຫາຢູ່ຫາກິນ ພີ່ນ້ອງເອີຍ. ນີ້ວ່າຊິນອນເຝົ້າ ຫຼືວ່າໄປນອນເນາະ ວ່າຊິນອນ ນອນເຝົ້າໄມ້ ຊິນອນຄືເກົ່າຫັ້ນແຫຼະເນາະ ເພື່ອລາວອັນນັ້ນ ເພື່ອໄດ້ເຮັດເຮືອນຊານເນາະ ໄປແລ້ວ ພີ່ນ້ອງເອີຍ ຊິເຫິງຢູ່ດອກ ລາວກໍໄດ້ເນາະ. ໂອ້ຍ ຂໍຕົວເຂົ້າໄປພີ່ນ້ອງເນາະ ໄປເບິ່ງໄປຊົມກັນເດີເນາະ. ຄັບ ມາ ມາກໍ ໂອ້ຍ ພີ່ນ້ອງ ຊິໄປຫຼືຊິມາ ມາຫຼືໄປເນາະນີ້ ຄືເຮັດເອເລະຢູ່ແທ້ນີ້. ພີ່ນ້ອງເອີຍ ທາງນັ້ນກະຄຸມໄວ້ຢູ່. ໂອ້ ເນາະ ມັນຮ້ອນໄຫ້ແຮງເດ້ເນາະ. ໂດຍ ສະບາຍດີຕູ້. ໂດຍ ໂດຍ ຊິໄປທາງໃດນີ້? ໄປໃສ່ອາກັບໜູ. ຮະ? ໃສ່ກັບໜູ? ໂດຍ. ໂອ້ ໃສ່ຈັກອັນຫັ້ນນະ? ຍັງສອງ. ຍັງຂາດສອງອັນ. ໂດຍ. ມີຈັກອັນນີ້? ເອົາ ພໍ່ຕູ້ນັບຖືກບໍ່? ນັບເບິ່ງດູຫາ. ເອົາ ບາດນີ້ພີ່ນ້ອງ ນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ເປັນຫົກ. ຫົກ ຫົກອັນ. ໂດຍ ເອົາ ໃຊ້ໝົດແລ້ວ ແຕ່ຫວຍ. ອໍ ໃຊ້ເບິດແລ້ວ. ໂດຍ. ອັນນີ້ແຫຼະບໍ່ມີເຫຍື່ອ. ໂດຍ. ແຕ່ຖືມາ. ໂດຍ. ໂອ້ ໃສ່ເບິດແລ້ວລະວ່າເນາະ ພີ່ນ້ອງເອີຍ. ນອນນີ້ບໍ່ມື້ຄືນນີ້? ນອນນີ້ແຫຼະ. ນອນນີ້ຕິ? ໂດຍ. ຄືມືດເນາະ ພີ່ນ້ອງ ມາພີ້ ໃສ່ປະຕູຫັນໜ້າມານີ້ກ່ອນ ພີ່ນ້ອງເອີຍ ມັນເປັນມືດໆ. ໂອ້ ມື້ຄືນນີ້ກໍນອນຄືເກົ່າ? ໂດຍ. ນອນກັບລູກເຮົາ. ນອນກັບລູກ? ໂດຍ. ນອນຜູ້ດຽວຢ້ານນີ້ເນາະ. ໂດຍ. ຢ້ານລະຫວ່າງຄົນ ຢ້ານຄົນກັບຢ້ານຜີ ເອົາ ຕົງປະຕູຢ້ານຕົວໃດເອົາ? ຢ້ານຄົນແລ້ວ. ຢ້ານຄົນ? ໂດຍ. ຢ້ານຄົນໄດ້ຫຼາຍກວ່າເນາະ. ໂດຍ. ຜີຢ້ານຫຍັງ ຜີບໍ່ລະ ຄືກັນນີ້ແຫຼະ. ຢ້ານຜີ ຄົນໄດ້ຫຼາຍກວ່າເນາະ. ໂດຍ. ຈັກເພິ່ນຊິມາໃນຮູບແບບໃດເນາະ. ໂອ້ ໄປກໍແຕ່ລຳດຽວ ຄືກໍຂາຍກໍ 120,000 ກໍມີ. 150,000 ກໍມີ. ໂອ້ ກໍມັງເພິ່ນ. ແມ່ນບໍ່? ໂດຍ. 150,000 120,000 ຕິ? ໂດຍ. ເວົ້າງ່າຍ ໄມ້ ຄຳແນວວ່າລັກໄປໄດ້ເນາະ. ໂດຍ. ຄົນຂາຍຈັ່ງໃດກໍຂາຍໄດ້ເນາະ. ໂດຍ. ຄືຄວາມໝາຍຂອງປະຕູເພິ່ນກໍວ່າ ຖ້າວ່າທາງຂີ້ຂະໂມຍລັກໄປນີ້ ຂາຍນີ້ ເສັ້ນເທົ່າໃດເພິ່ນກໍຂາຍເນາະ. ໂດຍ. ແຕ່ວ່າເຮົາຊື້ມາຖືກຕ້ອງນີ້ມັນກໍແພງແດ່ເນາະ. ໂດຍ. ໂອ້ ຫາບໍ່ໄດ້ດອກ. ແຖວນີ້ກໍບໍ່ມີ. ທາງນີ້ ພໍ່ໜ້ານ້ອຍເພິ່ນເນາະ ຊ່າງເພິ່ນ. ໂດຍ ສະບາຍດີພໍ່ເດີ. ໂດຍ ໂດຍ. ເອົາ ມາແລ້ວກໍມານັ່ງນີ້ຊະ ມີເລື່ອງແນວຊິຖາມເພິ່ນ ພີ່ນ້ອງເອີຍ. ເນາະ. ເນາະ ແລ້ວກໍເຄີຍ ເຈົ້າເຄີຍໄປຫຼິ້ນທາງເຮືອນທ້າວພໍ່ຢູ່ບໍ່? ໂດຍ. ໄປຫຼິ້ນຢູ່ບໍ່ ແລ້ວໄປດູອີກບໍ່ຕຸ? ໄປຢູ່. ໄປ ໄປເນາະ. ແລ້ວພໍຢູ່ໃກ້ກັນພີ່ນ້ອງເອີຍ ບາງເທື່ອເພິ່ນເວົ້າຫັ້ນເວົ້ານີ້ ເພິ່ນກໍມັກຢາກປຽບໃສ່ທາງເຮືອນເຈົ້າເດ້. ພິ່ນກໍ ລາວກໍປຽບທຽບໃສ່ແນວທາງທີ່ດີຫັ້ນລະ. ລາວບໍ່ໄດ້ວ່າທາງທີ່ນັ້ນດອກ. ເພາະລາວກໍຄືວ່າເນາະ ລາວຮູ້ເນາະວ່າໝ່ອງໃດເພິ່ງໄດ້ບໍ່ໄດ້. ຖາມດູ ຊິຖາມ ທາງຫ້ອງນ້ຳມື້ນີ້ ຖາມຮອດໃສ? ນະ ຍັງເບື້ອງໃນເບື້ອງນອກຍັງແມັດໜຶ່ງ. ອໍ ອັນທາງຫຼັງຫັ້ນຍັງແມັດໜຶ່ງ. ອໍ ຍັງບໍ່ສຸດ. ບໍ່ສຸດ ໝົດຊິມັງແລ້ວ. ອໍ ເອົາ ລູກຕູ້ດຽວ ເອົາມານັ່ງນີ້ ສະບາຍດີເດີ ຫາມເດີ. ໂດຍ ລູກມືນີ້ເນາະ ລູກມືເພິ່ນພີ່ນ້ອງເອີຍ. ໂອ້ຍ ເບິດຊິມັງ ເບິດຊິມັງ ຍັງບໍ່ພໍສາມຊອບ. ໂອ້ ປູນເບິດເນາະ. ປູນເບິດ. ຖ້າວ່າປູນບໍ່ເບິດນີ້ແລ້ວມື້ນີ້ ແລ້ວ. ໂອ້ ເບື້ອງນອກແລ້ວ ເບື້ອງໃນໄດ້ໝົດ ອັນນ່າ ໜ້າໜຶ່ງຫັ້ນ ມື້ອື່ນເອົາໝົດ ຄັນນະ. ໂອ້ ມື້ອື່ນນີ້ແລ້ວສາບເນາະ ຖ້າມີປູນ ຖ້າມີປູນ ແຕ່ວ່າຢູ່ລະຫວ່າງຖ້າປູນ. ຖ້າປູນນັ້ນ ແຕ່ວ່າຖ້າປູນນີ້ ແລ້ວໂບກແລ້ວກໍຢ່າຕັດຫຼັງແລ້ວມັນ. ອໍ ຍັງບໍ່ໄດ້ຂຶ້ນໂຄງບໍ່? ຍັງ. ແຕ່ມື້ອື່ນນີ້ຊິໄດ້ໄປບໍ່ນີ້? ຄັນມີຊິມັງໄປ. ອໍ ເອົາ ສົມມຸດວ່າແບບຂຶ້ນໂຄງກ່ອນແລ້ວ ຖ້າຊິມັງມາແລ້ວ ຄ່ອຍສາບຊິໄດ້ບໍ່? ແບບວ່າຄືເນາະ. ເອົາ ສົມມຸດວ່າມື້ອື່ນນີ້ ສົມມຸດວ່າພໍ່ບໍ່ມີປູນເນາະ ແຕ່ພໍ່ກໍໄປຂຶ້ນໂຄງໄວ້ ກໍຍັງກົບ. ອໍ ຍັງບໍ່ໄດ້ກົບໄວ້. ກົບແລ້ວ ບໍ່ມີປູນກົບ. ແມ່ນ ມື້ອື່ນກໍໄດ້ໄປກ່ອນເນາະ ໄປເຮັດ ເວົ້າງ່າຍ ບໍ່ມີປູນກໍໄປເຮັດສວນໄມ້ມື້ອື່ນເນາະ ອາດຊິໄດ້ກົບໄມ້ແລ້ວກໍໃສ່ ຂຶ້ນໃສ່ເຂົ້າໃສ່ຂີ້ງົວເນາະ. ແມ່ນ ໄວ້ແລ້ວກໍຢູ່ລະຫວ່າງລໍປູນເນາະ ປູນມາແລ້ວສາບປຶບ ມຸງປັບ ແລ້ວ. ອັນນັ້ນ ທໍ່ນ້ຳກໍໃຊ້ແລ້ວ ອັນບ່ອນຖ່າຍອັນໃດ. ອໍ ສ້ວມແມ່ນບໍ່? ສ້ວມມັນ ໂຖສ້ວມເນາະ. ຮຽບຮ້ອຍ ແລ້ວ ຮຽບຮ້ອຍ ເທນ້ຳຮຽບຮ້ອຍ. ບໍ່ແມ່ນລະມາຊິໄປ ເດັກນ້ອຍໄປລັກຂີ້ໃສ່ເນາະ ຂໍໂທດຂໍອະໄພນຳພີ່ນ້ອງ. ແມ່ນ ພໍແຮງອີກແລ້ວເນາະ ບອກແລ້ວເຂົາໄປຂີ້ກໍໄປຂີ້ ຄືເຮືອລາດເນາະ. ອໍ ເຮືອລາດ ນ້ຳຢູ່ຫັ້ນແຫຼະ. ແມ່ນ ຄວາມເຈົ້າພໍ່ເວົ້າໄດ້ເນາະ ເທື່ອຖ່າຍແລ້ວແບບບໍ່ລາດໃຫ້ກັນແນ່ເນາະ. ມັນລະຄັນຄິວເຂົາເອົາປາກະສອບໄປຮຸບເອົາເລີຍ ເນາະ ພີ່ນ້ອງເອີຍ. ອີກຈັກມື້ຊິແລ້ວພໍ່? ສາມມື້ນີ້ແຫຼະ ອີກສາມມື້ເນາະ. ແລະ ດ້ວຍຖາມວ່າແລ້ວທາງນັ້ນແຫຼະ ພໍ່ນີ້ຊິມາຕໍ່ພີ້ເລີຍບໍ່ ຫຼືວ່າພໍ່ຊິພັກຜ່ອນ ຫຼືວ່າແນວໃດ? ຖ້າມີງານແຫຼະຕໍ່ເລີຍ ແລ້ວລູກໃຫ້ໄປເບິ່ງໜ້າງານເຮືອນຂອງນ້ອງນ້ຳເພິ່ນເນາະ ໄປເບິ່ງວ່າ ແຕ່ວ່າເລື່ອງຄວາມກວ້າງຮອມນະ ຕາມນັ້ນເລີຍພີ່. ປະມານນັ້ນ ແມ່ນ ຕາມທີ່ພໍ່ເຮັດເລີຍ ມີແຕ່ວ່າຊິປິ່ນໜ້າໄປທາງໃດເທົ່ານັ້ນແຫຼະ ເອົາແບບນັ້ນເລີຍ ນ້ອຍໃຫຍ່ ຕາມເຈົ້າຂອງຫັ້ນ ຮະ ຕາມເຈົ້າຂອງຫັ້ນຢາກໄດ້. ແມ່ນ ເລື່ອງປິ່ນໜ້າເນາະ. ແຕ່ວ່າເລື່ອງກວ້າງຮອມນະ ຕາມນັ້ນເລີຍ 2 ແມັດຄູນ 2 ແມັດຄູນ 2 ແມັດ 50 ເນາະ. ແຕ່ວ່າຊິຍົວເທົ່າໃດເຈົ້າເຮັດ? ຊິຍົວນີ້ 3 ແມັດປາຍເນາະ. 3 ແມັດປາຍ ກໍ 3 ແມັດປາຍ ເພາະຍື່ນອອກໄປເນາະ. ສັງກະສີນີ້ປະມານຈັກແມັດ? ອໍ ຈັກ ຍັງບໍ່ທັນແທກ ຍັງບໍ່ແທກເນາະ. ເຮົາຕ້ອງແທກຊິຍົວກ່ອນເນາະ. ແທກຕັດຫຼັງກ່ອນຈັ່ງຊື້ສັງກະສີ. ຄືຖ້າສົມມຸດວ່າຖ້າພໍ່ບໍ່ມີປູນມື້ອື່ນນີ້ ຖ້າພໍ່ໄປຂຶ້ນຫຼັງ ໃສ່ເຂົ້າ ຕອນເຊົ້າແລ້ວເຮົາກົບ ຕອນແລງເຮົາໃສ່ ໃສ່ເຂົ້າຈັ່ງແທກແຫຼະ ຊິຮູ້ເລີຍບາດນີ້ວ່າສັງກະສີສັ້ນຍາວເທົ່າໃດ. ຈັ່ງສະບາຍພີ່ນ້ອງ ແບບວ່າ ເບື້ອງນອກທາງເທິງຫັ້ນແລ້ວແລ້ວ ເຮົາໂບກກັນ ແລ້ວຮຽບຮ້ອຍ ຮຽບຮ້ອຍ ຍັງແຕ່ເບື້ອງລຸ່ມ. ເບື້ອງທາງຫຼັງຫັ້ນ ທາງໜ້າ ທາງຂ້າງນີ້ແລ້ວແລ້ວ. ຖ້າວ່າມື້ນີ້ມີປູນນີ້ແລ້ວເນາະ ແລ້ວ ໄດ້ແລ້ວລະເຄິ່ງໜຶ່ງແລ້ວ ປູນບໍ່ພໍ ເບື້ອງໃນກໍໄດ້ລະໜ້າໜຶ່ງ ສອງໜ້າ. ປູນບໍ່ພໍພີ່ນ້ອງເອີຍ ເພາະວ່າອີກປະມານສອງສາມສອບຕິ ສາມສອບ ອີກສາມສອບ. ເອົາປັດແມງງອດຕອດ. ຮະ ມື້ນີ້ ແມງງອດຕອດ. ເອີ ມື້ນີ້ ຟາດວ່າຂຶ້ນໂບກກັນແຫຼະ ມັນຢູ່ໃນສົງ ມັນຢູ່ໃນສົງ. ເອີ ສົງຫຍ້າ ແຕ່ວ່າເຈັບບໍ່ ເຈັບໄວ້ ເອົາບໍ່ເຈັບ ໝົດຖົງໜຶ່ງປູນນັ້ນແຫຼະ ໂບກ ເມື່ອແຮງໄປແລ້ວຕອນທ່ຽງ ໂອ້ຍ ແຕ່ມັນຂຶ້ນເດີ ໂອ້ຍ ອັນຕະລາຍ ແມງງອດ ໂອ້ ເຈັບແທ້ແຫຼະພີ່ນ້ອງເອີຍ. ຕອນນ້ອຍໆບໍ່ໄດ້ເຈັບ. ບໍ່? ໃຫຍ່ເຈັບ. ຮັກ ແມງງອດຕອດນີ້ ແຕ່ວ່າສຳລັບລູກນີ້ນະ ເອົາແປ້ງນົວເດີ. ເລື່ອງຂະໜາດ ເອົາແປ້ງນົວ ເຮົາໂຮຍ ຖອກໃສ່ຖົງຢາງ ຖອກຖົງຢາງ ແລ້ວກໍເອົານ້ຳເຈາະໃສ່ໃຫ້ມັນປຽກ ໄປມັດໃສ່ກັບແຜນະ ເຢັນ ເຢັນໄດ້ ບໍ່ ມັນຊິ ປົກກະຕິຊິຍ້ອນແມ່ນບໍ່? ມັນຍ້ອນແບບຍຶບໆເນາະ ແຕ່ເຮົາແປະຕົວນັ້ນໃສ່ນີ້ ມັນຊິເຢັນ ເຢັນແລ້ວມັນຊິຄ່ອຍຫາຍໄປ ຫາຍໄປ. ນັ້ນ ແມ່ນ ເພາະວ່າລູກເຄີຍທົດລອງມາແລ້ວ ເພາະວ່າ ແມ່ນ ໂອ້ຍ ໄປເຈາະຢູ່ ລອງເຊື່ອ ລອງເບິ່ງ ຖ້າວ່າບໍ່ເຊື່ອລູກແມ່ນ ຖ້າວ່າເປັນປາດຸກ ປາດຸກຕອດມື ແບບເຈັບ ເຈັບແບບເຈັບອີ່ຫຼີນີ້ ອັນປາດຸກຕອດມື ແບບເຈັບໆແຮງໆເລີຍ ເຈັບແບບລຸ້ນແບບເປັນໄຂ້ເປັນໜາວນີ້ ເອົາຂີ້ງົວ ຂີ້ງົວແຫ້ງ ຫາກແມ່ນວ່າຊັ້ນແຫ້ງກໍໄດ້ ກໍດີໄດ໋ ແບບວ່າແຫ້ງພໍສ່ຳໃດໜຶ່ງນີ້ ຈູດ ຈູດໃສ່ໄຟ ແລ້ວຄາງ. ເອົ້າ ງ່າຍເນາະ. ແມ່ນ ອັນນີ້ ເອົາ ຄັນປາດຸກນີ້ລູກເອີຍ ໂອ້ຍ ຄັນແຕ່ເຊົ້ານີ້ ຊ່ຳນີ້ຄືເກົ່າແຫຼະ. ໂອ້ຍ ລອງລູກ ລອງເບິ່ງເດີ. ນີ້ ມື້ອື່ນນີ້ 5 ໂມງເຊົ້າມື້ອື່ນນີ້ ຍັງເຈັບຢູ່ບໍ່ຕອນນີ້? 7 ໂມງ. ຕອນນີ້ຍັງເຈັບຢູ່? ຍັງ. ໂອ້ ດຽວ ແມ່ນຕົວນີ້ ແມ່ນ ດຽວທາງພໍ່ຖ້າວ່ານັ້ນແລ້ວນີ້ ເອົາແປ້ງນົວໃສ່ ຄືລູກເວົ້າເດີ ໃສ່ຖົງຢາງຫັ້ນແຫຼະ ເຈົ້າກໍເອົາໃສ່ ກະວ່າເຈາະໃສ່ໃຫຍ່ເຕີບຫັ້ນແຫຼະ ເພື່ອວ່າມັນ ໃຫ້ມັນເຢັນເດ້ ເອົານ້ຳໃສ່ໄດ໋ ເຈົ້າແປັບນະ ເຂົາມາແປະໃສ່ ເຮົາກໍມັດໄວ້. ມັດກັນແລ້ວເຮົາຈັກ ແມ່ນ ມັນຊິເຢັນ ມັນກໍບໍ່ເຊົາບາດດຽວດອກ ແຕ່ວ່າມັນກໍຊິຄ່ອຍ ແນວໃຊ້ມະນຸລາຍ ໃບມະນຸລາຍ. ໂອ້ ມັນກໍຍ້ອນຕອດຕຸບໆຢູ່ຫັ້ນແຫຼະ. ຄັນວ່າແມງງອດ ອັນນະ ມັນຫຍັງປາດຸກນີ້ ຄັນມະນຸລາຍນີ້ ເຮົາໄດ້ນອນ ໄດ້ນອນ. ເອົາໃສ່ ເຈັບ ເຈັບຢູ່ ແຕ່ໄຄແດ່ ຄ່ອຍ ມັນຄ່ອຍຢ່ອນລົງຕິ. ປາດຸກ ຫາກແຕ່ວ່າບໍ່ສູ້ຂີ້ງົວ ຂີ້ງົວແຫ້ງ ຫາກບໍ່ແມ່ນວ່າຊັ້ນແຫ້ງອີ່ຫຼີດອກ. ຮູ້ຈັກແລ້ວນີ້. ແມ່ນ ໃຫ້ເອົາຈຸໄຟເນາະ ເອົາຈຸໃສ່ເລີຍ ຈຸໄຟແລ້ວກໍມັນຊິຄວັນຂຶ້ນມານີ້ ເຮົາກໍຍ່າງ ມັນບໍ່ວ່າໄງ ມັນຕອດສ່ວນໃດ ເຮົາກໍຍ່າງ ທີ່ວ່າເຮົາຂ້າງຄາຜິງໄຟຜິງຫຍັງຫັ້ນແຫຼະ ມັນກໍຊິເຮັດໃຫ້ ວ່າງ່າຍ ມັນຜິດກັນແບບໃດບໍ່ຮູ້ດອກ ແຕ່ວ່າຖ້າບໍ່ເຊື່ອລອງເບິ່ງ. ຍັງ ເຮົາຍັງໄປດອງພຸ້ນ ມື້ວັນອາທິດ ຍັງໄປດອງລູກຊາຍ ເອົາເມຍແຕ່ສະມູນ ເມຍມັນມາແລ້ວຢູ່ນີ້ ແຕ່ບ້ານສະມູນ ສະມູນນັ້ນ. ອໍ ລູກຊາຍເຈົ້າຫັ້ນບໍ່? ອໍ ມື້ໃດນະ? ມື້ໃດ? ຫັ້ນເຮືອນຫຼັງນັ້ນຢູ່ຫັ້ນແຫຼະ ເຮືອນເກົ່າເຮົາ. ໂອ້ຍ ໃນພຸ້ນ. ເອີ ແລ້ວເຈົ້າຍ້າຍມານີ້? ເອີ ຍ້າຍມານີ້ ນີ້ເຮົາຢູ່ນາ ເຮັດນານີ້. ນາຂອງເຈົ້າພໍ່ບໍ່ນະ? ເອີ ຖາມທາງຫຼານນ້ອຍຢູ່ ເພິ່ນວ່າເປັນນາເພິ່ນ ເພິ່ນວ່າເນາະ ກະເຮັດກະບໍ່ກຸ້ມກິນດອກເພິ່ນວ່າ. ບໍ່ກຸ້ມ ບໍ່ມີດິນນະລູກ. ເອີ ແຕ່ກະເຮັດຊ່ຳທີ່ມັນມີເນາະ ກະດີກວ່າທາງປະຕູນີ້ເຮັດໄຮ່ເນາະ. ໂດຍ ບໍ່ໄດ້ ມື້ນີ້ມາແຕ່ໄຮ່ ຍັງບໍ່ໄດ້ໄປບໍ່ມື້ນີ້ ວ່າແນວໃດ? ໄປ ໄປໄຮ່ແລ້ວນີ້ ເບິ່ງນີ້. ໂອ້ ຜູ້ພີ່ນ້ອງ ມີແຕ່ໜາມໄປທາງຕິດ ຜູ້ເຕັມເບິດ ຜູ້ພີ່ນ້ອງເອີຍ. ຕິດເບິດ ນີ້ ຄາກະຫຼາຍແລ້ວ. ໂອ້ ຫຼາຍ ອັນນີ້ລາຍແບບເຕັມເລີຍເນາະ ອັນນີ້ຄືຊິແມ່ນລາຍ ລາຍແລ່ນ ລາຍແລ່ນ ອັນນີ້ເພິ່ນເອີ້ນລາຍຂີ້ກ້ຽມເນາະ ພີ່ນ້ອງ ຂີ້ກ້ຽມເລຍເນາະ ແຕ່ວ່າທາງປະຕູເພິ່ນເວົ້າຫຍອກແຊວກັນລາຍແລ່ນເນາະ. ເພິ່ນວ່າເພິ່ນອີກສິ້ນເດືອນ ຫຼືວ່າເດືອນ 5 ນີ້ເພິ່ນຊິໄດ້ໄປປູກໄຮ່ເດ້ ເພິ່ນນະ ປູກໄຮ່ປູກຫຍັງ. ອັນ ໝົດເດືອນນີ້ໄປເອີຍ ໄປປູກເຂົ້າ. ສັກເຂົ້າ. ເບິດເດືອນນີ້ຕິ? ນີ້ແລ້ວກໍທາງນ້ອຍໆນະ ບໍ່ຮອດຊ່ຳນີ້ ທາງນະ. ເອົາໃຫ້ລາວ ລາວປູກເຂົ້າປູກມັນແດ່ ບໍ່ມີດິນ. ອໍ ອັນນີ້ ເຂົ້າ ອໍ ດິນເຂົາເຈົ້າ. ອໍ ດິນເຂົາເຈົ້າຖາກ. ເອົາງ່າຍ ບໍ່ມີຂອງ ຍັງບໍ່ມີເປັນຂອງຕົວເອງເນາະ. ເອີ ຍັງ. ເປັນຂອງຕົວເອງຄືຊິມີເປັນດິນຜືນນີ້ເນາະ. ເອີ ອັນນີ້ຂອງລາວອີ່ຫຼີເລີຍ. ແມ່ນ. ໂອ້ຍ. ເປັນ ອັນນີ້ຄືເປັນດິນຜືນນີ້ເປັນຂອງລາວແທ້ໆເລີຍແຫຼະບາດນີ້. ແມ່ນ. ເພາະວ່າທາງອື່ນນີ້ມີແຕ່ເຊົ່າເຂົາ. ກະບໍ່ແມ່ນວ່າເຊົ່າ ເພິ່ນໃຫ້ຢູ່ເຮັດແບບ ເຂົາໃຫ້ຖາກ. ແມ່ນ. ກິນໃຫ້ເຈົ້າໄດ້ແຫຼະ ຄັນໄດ້ແຫຼະເຂົາບໍ່ເອົາ ກິນອີກ. ຄັນມື້ໃດເຂົາຢາກເອົາຄືນກໍເຂົາເອົາຄືນ. ແມ່ນ ແນວດິນເພິ່ນເນາະ. ເພິ່ນບໍ່ໄດ້ ເພິ່ນໃຫ້ເຮັດ ເພິ່ນໃຫ້ເຮັດກິນຊື່ໆ. ທາງແມ່ຫຼານ້ອຍເພິ່ນເນາະ. ໂອ້ຍ ສະບາຍດີ. ໂດຍ ໂອ້ຍ ນັ່ງໄກແທ້ ມານັ່ງຢູ່ພີ້ ເພິ່ນຢູ່ໃກ້ໆນີ້ແມ. ໂອ້ຍ ຮັກແພງກັນເບິ່ງມາ ເອົາເບິ່ງດູ ເອົາ ພີ່ນ້ອງ. ໂອ້ຍ ທາງແມ່ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ ກະລຳຄົນຕາຍ. ໂອ້ ອັນ ຄົນບ້ານນີ້ແຫຼະຕາຍ ເຖົ້າ ຕິດກັບເຮືອນນ້ອງນ້ຳ. ບໍ່ໄດ້ຕິດ ແມ່ນຄົນລະພາກຮົ້ວເນາະ ເຂົາວ່າຢ່າງໜຶ່ງກະ ພາກຮົ້ວບໍ່ ຮົ້ວຫຼືສວນ ພາກສວນ ເນາະ ພາກສວນເນາະ. ພໍດີລູກກະໄປສຳພາດນ້ອງນ້ຳເພິ່ນຢູ່ຫັ້ນແຫຼະ ມື້ກີ້ນີ້ ອອກຈາກຫັ້ນມາ ແລ້ວກໍມານີ້ ແລ້ວເພິ່ນກໍວ່າ ໄປຫຍັງ ໄປເຮັດກິນ ໜຶ້ງເຂົ້າໜຶ້ງນ້ຳ ທັງເຮືອນດີເພິ່ນວ່າ. ແມ່ນ ມື້ຄືນນີ້ກໍເຂົາເຮັດ ພໍ່ເຖົ້າອັນບໍ່ມີລູກມີເຕົ້ານະ ພໍ່ກະແດກນະ. ຍັງແຕ່ເມຍລາວ. ຍັງແຕ່ເມຍ. ອໍ ຜູ້ຊາຍບໍ່ນະ? ຜູ້ຊາຍຕິ? ຜູ້ຊາຍ ຊາຍຕາຍ ຜູ້ຍິງ ຊາຍຕາຍ ຍັງຜູ້ຍິງ. ແລ້ວບໍ່ມີລູກມີເຕົ້າເນາະ. ເອີເນາະ ແບບວ່າຄັນມີຄົນຕາຍແລ້ວ ທາງບ້ານນີ້ບໍ່ໄດ້ໄປໃສຕິ? ບໍ່ໄດ້ໄປໃສ ໄປໃສ ຂະລຳ. ໂອ້ ຂະລຳ ຄັນໄປຫັ້ນກໍໄປສວນມັນກໍເນົ່າມັນ. ແມ່ນບໍ່? ແມ່ນ ໄປຫຼິ້ນກັບໝູ່ ໄປນານີ້ ຄັນເຮັດນານີ້ ແບບວ່າມັນຫໍ່ເລີຍ ອັນຕີນເຂົ້າອັນນັ້ນ. ໂອ້ ມັນເຂົ້າ ມັນເຮົາປູກ ໂດຍ ມັນຫຶດຫັ້ນແຫຼະ. ໂດຍ ໂດຍ ມັນອົມເອົາ. ເປັນໂພນ ເປັນໂພນ ແບບວ່ານັ່ງອົມ ມັນອົມນັ່ງເລີຍເນາະ. ເອີ ແບບບັກບົວນັ່ງຜອຍເນາະ. ເອີ ໜຶ່ງກໍໄປຫຼິ້ນກັບໝູ່ ສອງມາກໍຢ້ານບາດມືບາດຕີນ ໝູ່ຄົນໝູ່ຕາຍ ເຮົາໄປເຮັດໄຮ່ເຮັດສວນ. ໄປກໍມີນ້ຳໃຈຄືກັນ. ເອີ ເນາະ ເອີ ລູກບໍ່ໄດ້ເຄີຍຮູ້ເດ້ນີ້ນະ ເພິ່ງຫາຊິເປັນປະສົບການຄັ້ງແລກເດ້ ເອີ ທີ່ວ່າໄດ້ຍິນທາງທີ່ກ່ຽວກັບແບບນີ້ນີ້. ນັ້ນເຮົາ ຕອນນັ້ນ ອັນຄົນຕາຍຢູ່ນຳ ອັນເຮົາໄປເບິກ ເຮົາມາແຕ່ຫັ້ນລະດຳນາ ໂອ້ ເບິກເຂົ້ານາງາມຢູ່ ແຕ່ມາກຸ່ມໆໆໆຫັ້ນນະຕີນ. ເອີ ອັນເຂົ້າອັນ ບ້ານໃກ້ ໂຕເຮົາບໍ່ໄດ້ໄປອັນນັ້ນ ແມ່ນພີ່ນ້ອງບໍ່ໄດ້ໄປໃສຢູ່. ໄຮ່ໂຕເຮົາບໍ່ໄດ້ໄປອັນງາມ ເພາະມັນບໍ່ຫໍ່ດິນນີ້. ໂອ້ ດິນນີ້ ໂອ້ເນາະ ແບບ ຖ້າແບບນີ້ ຖ້າວ່າຮອດຍາມເຮັດໄຮ່ໄຖນານີ້ ລຸງໜວກກໍຊິ ມື້ໃດມີຄົນເສຍໃນບ້ານ ລຸງໜວກກໍຊິບໍ່ເຮັດນາກ່ອນ. ເອີ ຊິຢຸດ ຊິຢຸດມື້ນະ ຢຸດ ຢຸດດຳນະ. ເອີ ມື້ຫັ້ນ. ເອົ້າ ລຸງໜວກກໍຊິ ມີນ້ຳໃຈກັບເຂົາ. ແມ່ນເນາະ ເຮົາເປັນມ່ວນຊື່ນ ໝູ່ເປັນນັ່ງໄຫ້ ເຮົາມ່ວນແບບໝູ່ເປັນເສົ້າຕິ. ເຮົາກໍເຮັດບໍ່ໄດ້ຄືກັນ. ໜຶ້ງເຂົ້າໜຶ້ງນ້ຳໃສ່ເຂົ້າ ຊ່ອຍເຂົາຄືກັນ. ອໍ ເນາະ ເອົ້າ ລຸງໜວກກໍ ຕອນແລກກໍໄປຄືນນີ້ຢູ່ຫັ້ນແຫຼະ ໄປ. ໄປຢູ່ນຳກັນເນາະ. ຕອນເຊົ້າເຮົາປະຄາເຮັດວຽກ ອັນເຮົາປະເຂົາ ໃຫ້ແມ່ມັນໄປ. ແຕ່ວ່າຖ້າມີເຮືອນດີຜີຕາຍແລ້ວ ເຮົາໄປເຮັດວຽກກ່ຽວກັບເຮັດສວນໄຮ່ສວນມັນ ປູກເຂົ້າປູກນ້ຳນີ້ບໍ່ໄດ້ເນາະ. ບໍ່ໄດ້. ອໍ ຕ່າງຮີດ ຮີດຂ້ອຍລາວເຖິງມັນກະລຳ. ມັນແລ້ວແຕ່ຜູ້ນັບຖືເນາະ ແບບດຽວກັບບາງຄົນ ອັນຖືຮີດຜີເນາະ. ທາງພໍ່ຕູ້ຖືຮີດຜີບໍ່ຕູ້? ພໍ່ຕູ້ ລາວບໍ່ໄດ້ຖືບໍ່? ບໍ່ໄດ້ຖືລາວ ບໍ່ໄດ້ຖືເນາະ. ມັນໜັກບໍ່? ນີ້ກໍຖື ອັນນີ້ຂໍໂທດຂໍອະໄພ ບໍ່ເຂົ້າລາວ. ເອີ ຄືແມ່ນີ້ເຮັດໄຮ່ເຮັດສວນບໍ່ໄດ້ແລ້ວ ໝູ່ນັ່ງໄຫ້. ຄືເຮົານີ້ຖື ເຈົ້າຖືບໍ່? ເອີ. ຄັນແມ່ນພີ່ນ້ອງ ບ້ານໃກ້ກໍຢ່າ ຕ້ອງໄປຫາ. ໂຕນີ້ມັນແບບມັນປະບໍ່ໄດ້ເນາະ. ປະບໍ່ໄດ້ ປະກໍມັນຖາມເຈົ້າອີກ. ນີ້ຄືເພິ່ນຮູ້ອີກຕິ. ເອີ ຮູ້ເຈົ້າເປັນໄຂ້ແລ້ວ. ເອີ ເນາະ ໄປດູແລ້ວເລີຍ. ແມ່ນ ແບບດຽວ ປະປານປະດີອີ່ຫຼີ. ແບບດຽວກັບ ນັ້ນແຫຼະປະບໍ່ໄດ້. ຮີດຄອງທີ່ວ່າຄົນເອົາຜົວເມຍເນາະ ຢູ່ແຖວບ້ານລຸງໜວດເດ້ ບ້ານລູກນີ້ ຖືວ່າມີລູກມີຫຼານເນາະ ເອົາຜົວເມຍນີ້ ແບບວ່າເປັນຫັ້ນເປັນນີ້ແລ້ວ ທີນີ້ແບບ ພໍເພິ່ນໄປເບິ່ງປຶບ ມີທັງຄົນໃນຄອບຄົວລັກກັບຜົວເມຍ ແຕ່ບໍ່ບອກພໍ່ບອກແມ່ ແນວນັ້ນນີ້ນີ້ ເປັນເລື່ອງອີກເດ້. ເປັນເລື່ອງ ວ່າບໍ່ເຊື່ອກໍພໍເຊື່ອເນາະ ພໍໄປເຮັດຖືກເພິ່ນກໍແກ້ກໍຫາຍຫັ້ນນະ ແຕ່ມັນກໍເປັນອີກສ່ວນໜຶ່ງເນາະ ອັນນີ້ພີ່ນ້ອງເອີຍ ເຊື່ອອີ່ຫຼີເດ້. ແມ່ນ. ແມ່ນອີ່ຫຼີ. ໜຶ່ງຄົນຕາຍ ສອງມາເຂົາເອົາລູກເອົາເມຍກໍບໍ່ໄດ້ອອກໄປໃສ ໄປໂຮມກັບໝູ່ຄືກັນ ເຮັດວຽກເຮັດງານຄືກັນ. ບໍ່ໄດ້ໃຊ້ເຂີຍເນາະ. ສອງຢ່າງ. ກໍຄື ເວລາມ່ວນກໍໄປມ່ວນນຳໝູ່ ເວລາໝູ່ໄຫ້ກໍໄປໄຫ້ນຳໝູ່ ແນວນັ້ນ. ແບບວ່າໝູ່ນັ່ງໄຫ້ ເຮົາມີຄວາມສຸກຕິ. ບາງເທື່ອເກີດວ່າມື້ໃດມື້ໜຶ່ງມາ ທາງເຮົາມີຄວາມທຸກລະ ໝູ່ມີຄວາມສຸກ ເຮົາກໍບໍ່ຄາເຮືອນເນາະ ມັນກໍ ໂອ້ ຕ້ອງເປັນສາມັກຄີກັບໝູ່ຄູ່. ອັນນີ້ສະກີ ໂຕນີ້ພີນໃຫຍ່ຫຼືພີນນ້ອຍ? ສະກີນ້ອຍ. ສະກີນ້ອຍ ອັນດຽວກັນບໍ່ກັບບ້ານໜອງນ້ຳນີ້? ໂອ້ຍ. ໂອ້ ຕ່າງແຕ່ບ້ານເໜືອບ້ານໃຕ້ເນາະ. ອໍ. ອັນນີ້ລະຍ້າຍມາບໍ່ມີ ນີ້ຢາກໄດ້ຂອງໂຕເອງ ກໍຍ້າຍມາ. ຢູ່ນຳກັນເຂົາ. ເຈົ້າເມື່ອກ່ອນຫັ້ນໃດ? ໂອ້ ເມື່ອກ່ອນຢູ່ດິນເຂົາ ແລ້ວຍ້າຍມາຢູ່ເປັນດິນນາເນາະ. ພໍ ພໍຢາກໄລ່ໄປໃສກໍບໍ່ໄດ້ ເປັນຂອງຕົວເອງ. ບໍ່ໄດ້ດິນເຂົານຳ. ອັນນີ້ໄດ້ໝູ່ໄດ້ຄູ່ ແຕ່ເກົ່າບໍ່ມີກໍຢູ່. ຂະໝັງຢາກໄດ້ໃຫ້ລູກເຕົ້າມີ. ພໍໄດ້ເພິ່ນມີເນາະ. ໂດຍ ຄັນວ່າຢ້ານ ເຂົາຢູ່ນີ້ເຂົາແຕ່ຫັ້ນ ໂອ້ຍ ໄກຈະໄປຢູ່ ຍາກໄປ ໄປເອີຍ ໄດ້ບໍ່ມີດິນ. ຄັນວ່າເຮົາບໍ່ໄດ້ຍ້າຍນີ້ ຢາກປຸກເຮືອນຢູ່ໃສກະເວົ້າວ່າດິນເຂົາ. ແມ່ນ. ອັນນີ້ນີ້ດິນຢູ່ຂອງຕົວເອງ ຄັນລູກມີແຫຼະ ລູກຢາກຕັ້ງຢູ່ໃສກໍໄດ້ ເນາະ ເປັນດິນພໍ່ດິນແມ່ເນາະ ເປັນມູນມັງສັງຂະຍາເນາະ. ເປັນສົມບັດຂອງແມ່. ນີ້ປັນຍາຕັກ ແຕ່ນີ້ຮອດຄົວພຸ້ນ ຄັນຕາມເຂດທາງ ຮອດຫ້ວຍນ້ອຍ. ໂອ້ ກວ້າງເຕີບເດ້ພຸ້ນເນາະ. ພີ່ນ້ອງ ທາງສາຍຫ້ອງກໍເປັນນາ. ສ່ຳລູກຍັງສອງຄົນ ຊິຕັ້ງຢູ່ເຮືອນໃຫຍ່ສ່ຳໃດກໍຍັງໄດ້. ຍັງອີກສອງຄົນແມ່ນບໍ່? ໂດຍ ສອງຄົນຜູ້ຍິງ. ກໍຄິດເບິ່ງວ່າ ນ້ອຍກັບໜູ ຍັງຊອບຜູ້ຍິງນັ້ນຫຍັງ. ລູກຢູ່ພຸ້ນ ລູກລາວຢູ່ພຸ້ນ ກຳລັງຢາກແຕ່ງນີ້ ມີແລ້ວເດ້ ມີເຮືອນມີຊານ. ອໍ ມີຄົບໄປແລ້ວ. ມີຄົບແລ້ວ. ແຕ່ວ່າທາງນີ້ຍັງຫຼານ້ອຍເນາະ. ໂດຍ. ຫຼານ້ອຍ ພໍ່ນີ້ລ້ຽງຫຼານ້ອຍນີ້ແຫຼະໃຫ້ໃຫຍ່ ເຂົາໃຫຍ່ແລ້ວເຂົາອອກມາ. ເພິ່ນກະເປັນຕາແພງເນາະ ເພິ່ນມີນ້ຳໃຈເດ້ ສາວຫຼານ້ອຍນະ ໜຶ່ງເພິ່ນລ່າເລີງ ແລ້ວກະຮັກໝູ່ເພື່ອນຝູງເນາະ. ນີ້ຢາກແຕ່ງລູກໃຜຜູ້ຢູ່ບ້ານ ເພິ່ນມີນ້ຳໃຈເດ້ ພີ່ນ້ອງ ໃຜເຫັນໃຜກະຮັກແພງເພິ່ນ ພີ່ນ້ອງເອີຍ. ກະເວົ້າງ່າຍໄປທາງໃດກະມີແຕ່ຄົນຮັກຄົນແພງ. ແມ່ນ. ເພາະວ່າເພິ່ນເປັນຄົນທີ່ລ່າເລີງເນາະ ແບບວ່າເວົ້າຫຍັງກະບໍ່ຄ່ອຍຜິດຫູເພື່ອນຝູງ ພີ່ນ້ອງເອີຍ. ກະຍົກຕົວຢ່າງຄື ທີ່ວ່າເປີດທາງໃຫ້ທາງພໍ່ຕູ້ເນາະ ທ່ຽວ ພີ່ນ້ອງເອີຍ ທ່ຽວກັບສ່ຳທ່ຽວຊີ້ເນາະ ສ່ຳຊິທ່ຽວເນາະຕູ້. ມີເຂົ້າກໍສ່ຳຢາເຂົ້າມາແຕ່ທາງ. ແມ່ນ. ທາງພໍ່ຕູ້ມັນບໍ່ມີແຕ່ເກົ່າ ແຕ່ຕອນນີ້ມັນມີ. ແມ່ນ ເມື່ອກ່ອນເຂົາເວົ້າຢ່າງໜຶ່ງເປັນດິນຕາບອດເນາະ. ອັນນີ້ນະຄືເປັນດິນຕາບອດເດ້ພີ່ນ້ອງເອີຍ. ແມ່ນ. ຖ້າວ່າຄືມື້ໃດມື້ໜຶ່ງມາປຶບ ຄືສົມມຸດວ່າທາງພໍ່ຫຼານ້ອຍອັດປະຕູປຶບນີ້ ທາງພໍ່ຕູ້ນີ້ ບໍ່ມີທາງ ບໍ່ມີທາງອອກເດ້. ບໍ່ມີທາງອອກ. ແມ່ນ ຍ່າງນີ້ກໍຊິໝຸ່ນຫົວໄປກໍຍັງຍາກ. ມັນບໍ່ມີ ມີແຕ່ທາງນີ້ອອກໄດ້ ເນາະ. ທາງໃດບໍ່ມີ ເພາະວ່າເປັນດິນຕາບອດພີ່ນ້ອງເອີຍ. ແຕ່ວ່າເພິ່ນກໍຍັງໂຊກດີທີ່ວ່າບອດແຕ່ຕາດິນ ອັນດິນເນາະ ແຕ່ວ່າຄົນກໍຍັງມີທັງ ຮັກແພງ ຮັກແພງ ຕາສະຫວ່າງເນາະ ເຫັນຄວາມທຸກຄວາມຍາກຄວາມລຳບາກ ພີ່ນ້ອງເອີຍເນາະ. ແມ່ນ ມັນຊິໃຫ້ລະບອດມືດມິດທຸກຢ່າງກໍບໍ່ໄຫວເນາະຕູ້ເນາະ. ເນາະ ເອົາ ກະໄດ້ສົມມາພາຄວນເນາະ ລຸງໜວດກໍຊິໄດ້ຂໍລ່ຳລາເລີຍເນາະ ພີ່ນ້ອງເນາະ ໃຫ້ທັງພໍ່ແມ່ເພິ່ນສະບາຍດີເດີເນາະ ຢູ່ດີມີແຮງ. ໂດຍ ສາທຸ ເອົາ ອັນຫຍັງເຈົ້າຢາກໄດ້ວ່າ ຢາກໃຫ້ແລ້ວໄວ. ຢາກໄດ້ເງິນ ເພິ່ນໃຫ້ແລ້ວໄວ. ໂອ້ ເພິ່ນບອກລູກເພິ່ນແຕ່ວານນີ້ ວ່າລູກເອີຍ ເຈົ້າກໍບອກເຂົາແດ່ເດີ ວ່າພໍ່ບໍ່ມີສະໝັງ ໃຫ້ເຂົາມາເບິ່ງແດ່. ໂອ້ ພໍ່ຢາກເຮັດໄວ ຢາກເຂົາຈອບ ບໍ່ເຫັນເຂົາຈອບ. ຢາກບັນຊາວຽກລູກແດ່ເດ້ ກຳລັງຊິແຕ່ງງານນີ້. ແລ້ວຢາກເຮັດຕົວນັ້ນອີກແລ້ວ ແລ້ວກໍຢາກເຮັດໃຫ້ຂອງນ້ອງນຳ ວິດແຕ່ງລູກໄພແລ້ວ. ໂດຍ ໂດຍ ຄືທາງແມ່ຂອງນ້ອງຫຼານ້ອຍນີ້ ກັບພໍ່ລາວ ພໍ່ລາວນີ້ຄືອາດຊິແນ່ນີ້ ພໍ່ລາວຢາກໄດ້ເງິນໄປລ້ຽງລູກ ຂອງລູກຊາຍເນາະ ຢາກໃຫ້ມັນແລ້ວໄວ. ເອົາໄວ້ດົນກໍຢ່າ ເລື່ອງເງິນແຕ່ມາໃຫ້ແລ້ວ ເລື່ອງເງິນ ແລ້ວກໍ ຢາກແລ້ວ ຢາກໃຫ້ມັນແລ້ວໄວເນາະ. ມື້ໃດກໍໄດ້ ມື້ໜ້າກໍໄດ້. ໂອ້ ຢາກແລ້ວ ຢາກໃຫ້ແລ້ວກ່ອນງານ. ໂອ້ ດຽວຕໍ່ໃໝ່ອີກ. ໂອ້ ເຂົ້າໃຈແລ້ວຊັ້ນເນາະ. ເລື່ອງເງິນເລື່ອງຄຳນີ້ບໍ່ມີ ແຕ່ຢືມເງິນເຂົາແລ້ວ 10 ລ້ານຕໍ່ 3 ລ້ານ. ດອກເບ້ຍ ເຂົາດອກເບ້ຍ. ໂອ້ ຢືມຂອງເຂົາ ແຕ່ເງິນອັນນັ້ນຫັ້ນໄວ້ໄປກ່ອນ ໃຫ້ແລ້ວໄວ ແລ້ວໄວລະຢາກເວົ້າວຽກກັບລູກ. ໂອ້ ໂອ້ ເວົ້າງ່າຍຢ້ານເຄີກເນາະ. ຢາກບັນຊາບໍ່ມີໃຜ. ໂດຍ ລູກເປັນພໍ່ແລ້ວ ແຕ່ພໍ່ກໍຄົນມັນເດັກນ້ອຍ. ໂດຍ ພໍ່ຄົນແຕ່ເດັກນ້ອຍນີ້ ເຂົາອາໄສແຕ່ພໍ່ ພໍ່ໃຫ້ແລ້ວໄວ. ໂດຍ ໂດຍ ເນາະ ແຕ່ວ່າກະປູນບໍ່ມີເນາະ. ໂດຍ ປູນເບິດ. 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 ບໍ່ມີໃຜໄປຈອບເພິ່ນເລີຍ. ມື້ນີ້ກໍລູກມາຄ່ຳມື້ນີ້ ແຕ່ເພິ່ນກໍເລີຍບອກ ແຕ່ວານນີ້ບອກນຳລູກສາວ. ບໍ່ ຖ້າວ່າໂທຫາບ່າວຊຽງແຫຼະ ບ່າວຊຽງໂທມາບອກທາງທີມງານແຫຼະ ຊື້ໄປໃຫ້ ຊິໄດ້ ອາດຊິຊື້ໄດ້ຢູ່ເນາະ ແຕ່ວ່າກໍບໍ່ມີໃຜຮູ້ດອກເນາະ ວ່າມັນເບິດ. ເວົ້າກັບບ່າວໄຫຼວານນີ້. ຮະ? ບອກແລ້ວບ່າວໄຫຼວານນີ້ ເອົາມາແລ້ວ. ໂອ້ ແມ່ນບໍ່? ເອີ ຈັ່ງວ່າແຫຼະ ແຕ່ລູກບໍ່ຮູ້ຈັກຕົວນີ້ ເນາະ. ບ່າວໄຫຼວ່າ ບ່າວໄຫຼໝົດແລ້ວ ປູນແລ້ວ ສາມຊອບ ມື້ອື່ນນີ້ ຄັນວ່າໄດ້ສາມຊອບນີ້ ມື້ອື່ນມື້ຮືນນີ້ແລ້ວ. ຂອງລາວໃຫ້ເງິນວານນີ້ 3 ແສນ. ໂອ້ ຄົນນີ້ມັກມັນເຮັດນີ້ ມັນບໍ່ມັກພັກ ຄັນມັນເຮັດລະມັນເມົາໃຫ້ໄວ. ເຮັດໃຫ້ແລ້ວໄວເນາະ. ໃຫ້ແລ້ວໄວ. ບໍ່ແມ່ນວ່າຄົນມັກພັກວ່ານັ່ງສູບຢາສູບຫຍັງ ເພິ່ນບໍ່ເຄີຍ. ເວົ້າງ່າຍ ຄຳເຮັດກໍເຮັດດີໆເນາະ ຄັນວ່າເຮົາຍາມພັກຜ່ອນກໍພັກຜ່ອນດີໆເນາະ. ຄັນວ່າປະຂອງເຮັດແລ້ວມາແລ້ວພັກກິນເຂົ້າກິນນ້ຳແລ້ວພັກຜ່ອນຢູ່ເຮືອນ. ເວລາຢາກເຮັດແລ້ວ ເຂົາຢາກເວົ້ານຳກໍບໍ່ເວົ້າ ເວົ້າຄວາມໜຶ່ງບໍ່ເວົ້າ ເຮັດໄປເລີຍ. ບາງເທື່ອຄົນບໍ່ຮູ້ນີ້ວ່າແຕ່ລາວບໍ່ປາກນຳເດ້ເນາະ. ແມ່ນ. ໂອ້ ໄປນຳເຮົາກິນ. ຄັນເພິ່ນບໍ່ເຮັດເມົາບໍ່ແລ້ວໃດ. ເພິ່ນເຄີຍແນວນັ້ນ ເພິ່ນເຮັດ. ເວົ້າງ່າຍ ລາວເປັນຄົນທີ່ແບບວ່າ ຄັນໄດ້ເຮັດກໍເຮັດແບບລົງມື ຢາກໃຫ້ມັນໄວເນາະ. ໂດຍ. ແຕ່ກໍໜຶ່ງມາໄວ ລະອຽດເນາະ ພີ່ນ້ອງເອີຍ. ລາວກໍສີມືລາວກໍຖືວ່າຮຽບຮ້ອຍດີເດ້ ເຮັດໄດ້ຖືວ່າຜ່ານເນາະ ພີ່ນ້ອງ. ແຕ່ວ່າມື້ອື່ນຊິເຂົ້າໄປອັບເດດເບິ່ງເນາະ ເລື່ອງຫ້ອງນ້ຳ ພີ່ນ້ອງເອີຍ. ບາງເທື່ອທາງພໍ່ເພິ່ນອາດຈະຂຶ້ນຫຼັງຄົງຫຼັງຄາເນາະ ຂຶ້ນອັນໃສ່ຂີ້ຍົວເນາະ ໄປຖ້າ ພີ່ນ້ອງເອີຍ. ເອົາ ມັນຄ່ຳແລ້ວ ລູກກໍຊິໄດ້ກັບກ່ອນເນາະ. ໂດຍ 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 ສະບາຍດີເນາະ. ໂດຍ ເນາະ ພີ່ນ້ອງ ກໍໄດ້ມາ ໂອ້ ມາລຸຍ ເອີຍ ມາຄຸຍ ມາລົມກັບພໍ່ຫຼານ້ອຍເນາະ ເລື່ອງເຮັດຫ້ອງນ້ຳເນາະ ພີ່ນ້ອງ. ເພິ່ນກະປູນເບິດລະວ່າ ປູນເບິດ ເຫຼືອອີກປະມານສາມສອບລະຈັ່ງຊິແລ້ວລະວ່າເນາະ ປູນເບິດກ່ອນລະວ່າ. ຖ້າວ່າປູນບໍ່ເບິດແລ້ວມື້ນີ້ລະວ່າ ແຕ່ວ່າມື້ອື່ນລາວຊິໄປໃສ່ຫຼັງຄົງຫຼັງຄາເນາະ ພີ່ນ້ອງ. ຖ້າລໍປູນທາງບ່າວຊຽງລະວ່າເນາະ ລາວເລັ່ງຢາກແລ້ວໄວລະວ່າ ເພາະວ່າລາວຢາກໄປເຮັດວຽກທາງລູກຊາຍລາວເນາະ ພີ່ນ້ອງເອີຍ. ເນາະ ສຳລັບຄລິບນີ້ກະມາອັບເດດ ມາຖາມເລື່ອງຊິໄປເຮັດຫ້ອງນ້ຳຫ້ອງໃນເນາະ ເພິ່ນກະແລ້ວອັນນີ້ແລ້ວ ພີ່ນ້ອງເອີຍ. ແລ້ວຕໍ່ຈາກເຮືອນຂອງ ອັນນີ້ເພິ່ນກະເຮືອນຂອງນ້ອງນ້ອຍເນາະ ພີ່ນ້ອງ. ລຸງໜວດກໍຊິພາເພິ່ນໄປເບິ່ງໜ້າງານບາດນີ້ເນາະ. ກໍສຳລັບຄລິບນີ້ລຸງໜວດກໍຝາກຂອບຄຸນຂອບຄຸນທັງເພື່ອນພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມ ແລະ ເປັນກຳລັງໃຈໃຫ້ກັບທາງໜວດເນາະ. ກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ. ເບິ່ງຄລິບຈົບແລ້ວກໍຝາກກົດໄລ ກົດແຊ ກົດເປັນກຳລັງໃຈໃຫ້ກັບທາງນ້ອງໜວດເດີ ເພື່ອໜວດຈະໄດ້ມີກຳລັງໃຈຖ່າຍຄລິບ ລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງທີ່ໄດ້ເບິ່ງຊົມໄປເລື້ອຍ. ສຳລັບຄລິບນີ້ ສະບາຍດີ.